ດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ສະບາຍດີຕອນເຊົ້າວັນເສົາເນາະທຸກຄົນ. ມື້ນີ້ຊິມາເຮັດກັບເຂົ້າຄືເກົ່າ. ນີ້ ເຮົາຊິແກະເຮັດອັນປີກໄກ່ໜຶ້ງມະນາວເນາະ. ນີ້ ເຮົາກໍບໍ່ໄດ້ເຮັດຫຍັງຍາກມາກ ລ້າງທຳຄວາມສະອາດ ແລ້ວກໍໄປໝັກໃສ່ລົດດີ ກະເອົາໄປໜຶ້ງເນາະ. ນີ້ ເອົາໄປໜຶ້ງໃສ່ຂ່າຕະໄຄໃບມະກູດຫອມໆ ໃຫ້ມັນສຸກ ແລ້ວກໍຕຳແຈ່ວຊີຟູດ. ລ້າງປະມານສອງສາມນ້ຳ. ກ່ອນຊິໝັກ ເຮົາກໍຊິໄປຈິ້ມ ຈິ້ມເປັນຮູເປັນຮູ ເຄື່ອງປຸງມັນຈະໄດ້ເຂົ້າເນື້ອເຂົ້າໜັງ ຄືເຮົາເຮັດທອດຫັ້ນແຫຼະ ໄປຈິ້ມກ່ອນ. ນີ້ ສ່ວນຜັກເຮົາກໍຊິໄປແຊ່ນ້ຳເກືອໄວ້ກ່ອນເນາະ. ອັນນີ້ເປັນກະຫຼ່ຳດອກ ເອີຍ ບໍ່ແມ່ນກະຫຼ່ຳດອກ ເປັນຜັກກາດດອກເນາະ. ນີ້ກຳລັງມັນຊິດອກນີ້ ພໍດີແຊບວ່າຊັ້ນ ຫວານໆແນ່ນອນ. ນີ້ ຕົ້ນອວບໆ ເຮົາກໍຊິແຊ່ໄວ້ກ່ອນເນາະ. ອັນນີ້ຄືໝາກບວບ ຖົງລະ 10 ບາດເດ້ນີ້. ບວບຫອມແບບຫອມໆ ຊື້ມາໃສ່ແກງປາມື້ວານນີ້ ແຊບຂະໜາດ ຫອມ. ກໍເລີຍແບບໄປຊື້ມາເອົາ ໄປຊື້ເຈົ້າເດີມນີ້ນະ ມາໜຶ້ງກິນກັບແຈ່ວ ແຊບ. ອັນນີ້ບວບ ແລ້ວກໍກະຫຼ່ຳເນາະນີ້. ນີ້ເຮົາເປີດນ້ຳແລ້ວ ເຮົາກໍໃສ່ນ້ຳເກືອເນາະ ແຊ່ໄວ້ກ່ອນເນາະ ເວລາລ້າງມັນກໍຊິສະອາດ. ແຊ່ນ້ຳເກືອໄວ້ເພື່ອຄວາມລ້າງສານພິດອອກຈາກຜັກເນາະ ເພາະວ່າເຮົາບໍ່ໝັ້ນໃຈວ່າເຂົາປູກໃສ່ເຄມີຫຍັງແດ່ເນາະ. ຢ່າງໜ້ອຍກໍແຊ່ນ້ຳເກືອໄວ້ກ່ອນ. ນີ້ ແລ້ວຄ່ອຍໄປລວກກິນກັບອັນໄກ່ໜຶ້ງນ້ຳປາ ໄກ່ ບໍ່ແມ່ນ ໄກ່ໜຶ້ງມະນາວຂອງເຮົາ. ນີ້ ກ່ອນເຮົາຊິໝັກໄກ່ ເຮົາກໍມາຈິ້ມກ່ອນເນາະ ຈິ້ມໃຫ້ເປັນຮູ ຈິ້ມ ເຮົາຈິ້ມເປັນຮູແລ້ວເນາະ ເຮົາກໍຊິມາໝັກ. ອັນນີ້ລົດດີລົດໄກ່ເນາະ ໃສ່ມາໝັກໄວ້ ໃສ່ແຕ່ລົດດີກໍພໍ ເຮົາບໍ່ໄດ້ໝັກຫຍັງມາກມາຍເນາະ. ດຽວເຮົາເອົາໄປໜຶ້ງ ຈັ່ງໃດເຮົາກໍຊິໄປຈິ້ມນ້ຳຈິ້ມຢູ່ແລ້ວ ມັນກໍເລີຍແບບ ຜູ້ໃດບໍ່ມີລົດໄກ່ກໍໃສ່ລົດໝູກໍໄດ້ ຫຼືວ່າໃສ່ແຕ່ເກືອ ຫຼືຊິເປັນນ້ຳປາກໍໄດ້. ຂໍອະນຸຍາດໃຊ້ມືເນາະ ເພາະວ່າເຮົາເຮັດກິນເອງ ບໍ່ໄດ້ຊີຣຽສ. ມືເຮົາກໍລ້າງຫຼາຍໆຮອບ ເຮົາກໍໝັກໄວ້ ຄ່ອຍເອົາໄປໜຶ້ງ ດຽວໄປລ້າງຜັກຮຽບຮ້ອຍກ່ອນ. ຮຽບຮ້ອຍ ເຮົາຈິ້ມເປັນຮູ ເພາະວ່າເຄື່ອງປຸງເຮົາຊິໄດ້ເຂົ້າໄປໃນໆນະ ເວລາເອົາໄປໜຶ້ງມັນຊິໄດ້ນົວ. ຮຽບຮ້ອຍ ໝັກແຄ່ນີ້ແຫຼະ ບໍ່ຕ້ອງເຮັດຫຍັງມາກມາຍເລີຍ. ນີ້ມາຕຽມໃບມະກູດເນາະ ເຮົາຊິໄປໃສ່ຕອນເຮົາໜຶ້ງ ມັນຊິໄດ້ຫອມໆ ດັບຄາວໄດ້. ຕະໄຄ ໃບມະກູດໃສ່ເຍີະໆ ໃສ່ໄປເລີຍ ບໍ່ຕ້ອງດອກ ໃສ່ເປັນໃບໂລດ. ຫັ້ນຕະໄຄຫອມເນາະ. ເຮົາກໍ ກໍລ້າງເນາະ. ໃສ່ໄປໃນໄກ່ເລີຍ ແບບຕ້ອງເອົາໄປໜຶ້ງ ໃສ່ໜຶ້ງໃສ່ຫວດເນາະ ກໍເລີຍແບບໃສ່ໄປເລີຍ. ໃສ່ໄປເລີຍ. ນີ້ມາຫັ່ນໝາກນາວບາງໆເນາະ ເຮົາເອົາໃສ່ແຕ່ໃນເທິງ ເວລາເຮົາຊິໜຶ້ງ ເຮົາກໍຊິລຽງໝາກນາວໄວ້ເທິງໆເນາະ ມັນກໍຊິໄດ້ແບບມີລົດປ່ຽວຫອມໆຂອງໝາກນາວ ແລ້ວເຮົາໜຶ້ງ ກໍເລີຍເອີ້ນວ່າໄກ່ໜຶ້ງມະນາວ. ລະວັງມືເນາະ. ນີ້ຫັ່ນເປັນແຜ່ນໆໄວ້ຊີ້ ຕຽມໄວ້ກ່ອນ. ນີ້ໄກ່ເຮົາໝັກໄດ້ທີ່ແລ້ວເນາະ ກໍຊິເອົາຫວດ ເພາະເຮົາຊິໜຶ້ງໃສ່ຫວດເນາະ ເຮົາກໍໃສ່ຕະໄຄ ໃບບັກກູດ ເທໄກ່ລົງໄປເລີຍນີ້ ທີ່ເຮົາຈະໄປໜຶ້ງ. ເທໄກ່ແລ້ວກໍເອົາລອງ ສ່ວນບັກນາວເຮົາກໍລຽງໄວ້ທາງເທິງນີ້ ລຽງໄວ້ເລີຍ ຊິໄດ້ຫອມໆ. ນີ້ ແລ້ວກໍເອົາຝາໝໍ້ປິດ ແລ້ວກໍໄປໜຶ້ງເນາະ. ນີ້ເຮົາຄ້າງໝໍ້ໄວ້ແລ້ວ ເອົາມາໜຶ້ງເລີຍ. ເຮັດຄືໜຶ້ງເຂົ້າ. ມາຫວດນີ້ເຮົາກໍຊິບໍ່ໄດ້ໜຶ້ງເຂົ້າແລ້ວເນາະ ເຮົາຊື້ໂຕໃໝ່ມາແລ້ວ ເອົາໄວ້ເຮັດກັບເຂົ້າໂດຍສະເພາະເລີຍ ຫວດໂຕນີ້ ຫວດເກົ່າ. ດຽວເຮົາມາລ້າງຜັກໄປລວກນະ ຕອນນີ້ເຮົາຄ້າງໝໍ້ຮຽບຮ້ອຍແລ້ວ. ຜັກຂອງເຮົາຕ້ອງລ້າງບ່ອງຂອບບ່ອງນີ້ ນີ້ມັນຊິເປື້ອນແນວນີ້ນະ ເຮົາຕ້ອງວິອອກມາ ເພາະເວລາເຂົາໃສ່ຝຸ່ນໃສ່ປຸຍ ມັນຊິຄ້າງໃນໃບນີ້ແຫຼະ ສຳຄັນສຸດ ເວລາທຳຄວາມສະອາດ. ເອົາວິອອກທີລະໃບ ທີລະໃບ ຊິໄດ້ ເຮົາຈັ່ງໝັ້ນໃຈວ່າມັນສະອາດ. ນີ້ນ້ຳຂອງເຮົາກໍເດືອດແລ້ວເນາະ ເຮົາໃສ່ເກືອໄປແລ້ວ ເຮົາກໍຊິທຳການລວກ. ເຮົາລວກຜັກໄວ້ແລ້ວເນາະ ເຮົາກໍຊິມາຕຳນ້ຳຈິ້ມ ໃສ່ກະທຽມ ໃສ່ພິກລົງໄປ ຕາມດ້ວຍຮາກຜັກຊີ ອັນນີ້ຮາກຜັກຊີນະ ໃສ່ລົງໄປເລີຍ ໃສ່ເກືອເລັກນ້ອຍ. ເຮົາມາຕຳນຳນີ້ ມາເບິ່ງລວກຜັກເຮົາເນາະ ສຸກແລ້ວນີ້ ໝາກບວບສຸກແລ້ວ ເພາະວ່າມັນເປັນໝາກບວບອ່ອນ ດຽວຕັກໝາກບວບອອກກ່ອນ. ນີ້ຊິທຳການຕັກບວບອອກກ່ອນເນາະ ເພາະມັນສຸກແລ້ວ ເຫຼືອແຕ່ກະຫຼ່ຳກັບອັນຜັກກາດ. ຕົ້ມເປື່ອຍຫຼາຍກໍບໍ່ໄດ້ແຊບໝາກບວບນະ. ຕັກອອກຍາກແທ້. ນີ້ເຮົາຕຳແຈ່ວແລ້ວແລ້ວເນາະ ເຮົາຊິມາປຸງບາດນີ້ ປຸງນ້ຳຈິ້ມຂອງເຮົາກ່ອນ ເພາະໄກ່ເຮົາກໍສຸກແລ້ວ. ນີ້ ໃສ່ແປ້ງນົວລົງໄປເນາະ. ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ເດີ້ ໃສ່ແຕ່ນ້ຳປາກັບນ້ຳຕານກໍໄດ້ ແຕ່ຂ້ອຍມັກແບບນົວໆ. ຕາມດ້ວຍນ້ຳປາ ໃສ່ຫຼາຍແດ່. ຕາມດ້ວຍນ້ຳຕານຊາຍແດງ ໜຶ່ງຊ້ອນ ສອງຊ້ອນ ສາມຊ້ອນ ແລ້ວກໍບີບບັກນາວລົງບາດນີ້. ໃສ່ບັກນາວສອງໜ່ວຍເນາະ ມັນຊິໄດ້ສົ້ມໆ ຫວານໆ. ເວລາລາດໃສ່ໄກ່ມັນຊິແບບເຂັ້ມຂຸ້ນ. ຊິເອົານ້ຳອຸ່ນມາໃສ່ພ້ອມເນາະ. ດຽວໄປກົດເອົານ້ຳອຸ່ນກ່ອນເດີ້. ນີ້ ກົດເອົານ້ຳອຸ່ນໜ້ອຍໜຶ່ງເນາະ ກັບອັນຕົ້ນຫອມຜັກຊີ ເຮົາກໍໃສ່ໄປເລີຍ. ມັນຈະໄດ້ເພີ່ມນ້ຳ ນ້ຳຈິ້ມເຮົາກໍເລີ່ມຫຼາຍຂຶ້ນເນາະ. ນີ້ ຖ້າຜູ້ໃດມັກມີນ້ຳກະທຽມດອງ ກໍໃສ່ນ້ຳກະທຽມດອງແທນນ້ຳອຸ່ນກໍໄດ້ເນາະ ເພາະຂ້ອຍລືມຊື້ ກໍເລີຍແບບບໍ່ມີເນາະ. ນີ້ ນ້ຳຈິ້ມເຮົາກໍຊິສ່ຳນີ້ແຫຼະ ເຮົາກໍຊິມເບິ່ງ ເຮົາບໍ່ພໍດີ ເຮົາກໍເພີ່ມ ເຮົາມັກແບບໃດເຮົາກໍເຕີມເອົາເນາະ. ຊິມນິດໜຶ່ງ ດຽວເຜັດໂພດ. ໂອເຄແລ້ວເນາະ ພໍດີແລ້ວ. ດຽວເຮົາຊິໄປລາດໄກ່ເຮົາ. ແທ້ແດນ ນີ້ ໜຶ້ງໄກ່ໝາກນາວເຮົາສຸກແລ້ວເນາະ. ບໍ່ຮູ້ວ່າເຫັນຫຼືບໍ່ ມັນແດດ. ນີ້ ໄກ່ໜຶ້ງມະນາວເຮົາກໍສຸກແລ້ວ ເຮົາກໍຊິເທນ້ຳຈິ້ມລົງໄປເລີຍເນາະ ແບບເຍີະໆເລີຍ. ນ້ຳຈິ້ມທີ່ເຮົາຕຽມໄວ້ ເທລົງໄປ. ນີ້ກໍໄດ້ ເທແລ້ວກໍໜ້າກິນເລີຍ. ນີ້ ສີສັນ ເປັນຕາແຊບບໍ່? ນີ້ ສ່ວນຜັກເຮົາກໍສຸກຮຽບຮ້ອຍເນາະ ກະຫຼ່ຳ ແລ້ວກໍຜັກກາດດອກ. ໝາກບວບນີ້ສຸກແຮງໂພດ ເພາະວ່າມັນອ່ອນເນາະ ຕົ້ມແປັບດຽວເປື່ອຍເບິດ. ທີ່ຈິງອະຕົ້ມບໍ່ເປື່ອຍປານໃດ ພໍດີແຊບ. ອັນນີ້ ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ້. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ລືມບອກເນາະ ໜຶ້ງໄກ່ນີ້ປະມານເຄິ່ງຊົ່ວໂມງ ເປື່ອຍຢ່າງຄັກເລີຍ ສຸກຮຽບຮ້ອຍ.